ພະສັງກະຈາຍມະຫາລາບ. ສະບາຍດີທ່ານຜູ້ຟັງທຸກທ່ານ. ມື້ນີ້ພວກເຮົາມາສຳຜັດກັບຄວາມສັກສິດ ແລະ ຄວາມເຊື່ອໃນພຸດທະສາສະໜາ ດ້ວຍການກ່າວເຖິງພະສັງກະຈາຍມະຫາລາບ ເປັນພະພຸດທະຮູບທີ່ເປັນສັນຍະລັກຂອງໂຊກລາບ, ຄວາມອຸດົມສົມບູນ ແລະ ເມດຕາມະຫານິຍົມ, ສ້າງໂດຍອາຈານຢູລີ. ຄວາມພິເສດຂອງພະສັງກະຈາຍມະຫາລາບອົງນີ້ ແມ່ນມີມວນສານ ແລະ ພິທີກຳການສ້າງ ມີມວນສານວິເສດຖືກສ້າງຂຶ້ນຈາກທອງແດງ. ສິ່ງທີ່ໜ້າອັດສະຈັນຄືການປະສົມເຂົ້າກັບແຮ່ທາດກາຍະສິດ ທີ່ໄດ້ມາຈາກການລາດທະນາຂອງອາຈານຢູລີ ຈາກເກົ້າຖ້ຳເກົ້າຊະນິດ, ຖືວ່າເປັນທາດສັກສິດທີ່ມີພະລັງໃນຕົວ. ຫຼັງຈາກປຸກເສກສຳເລັດ, ອາຈານໄດ້ນິມົນພໍ່ແມ່ຄູບາອາຈານຫຼາຍໆອົງ ໃຫ້ມາອະທິຖານຈິດປຸກເສກ ເພື່ອໃຫ້ພະສັງກະຈາຍອົງນີ້ມີຄວາມສັກສິດ ແລະ ເປັນມຸງຄຸນຢ່າງສົມບູນ. ພຸດທະຄຸນອັນຍິ່ງໃຫຍ່ຂອງພະສັງກະຈາຍມະຫາລາບ ດ້ວຍມວນສານທີ່ລ້ຳຄ່າ ແລະ ການປຸກເສກທີ່ສັກສິດ, ພຸດທະຄຸນຂອງພະສັງກະຈາຍມະຫາລາບ ຈຶ່ງເປັນທີ່ເຊື່ອຖືສືບໆກັນມາວ່າ ໂຊກລາບ ແລະ ຄວາມອຸດົມສົມບູນ. ຫາກບຸກຄົນໃດໄດ້ບູຊາປະຈຳ ກໍຈະເຮັດໃຫ້ບັງເກີດໂຊກລາບເຂົ້າຫາ, ຊີວິດມີຄວາມອຸດົມສົມບູນ, ບໍ່ຂາດສິ່ງຂອງ. ນອກຈາກນີ້ ຍັງມີເມດຕາມະຫານິຍົມ, ເຮັດໃຫ້ມີສະເໜ່ແກ່ຜູ້ພົບເຫັນ, ເປັນທີ່ຮັກແພງ, ເກີດຄວາມໄວ້ວາງໃຈ, ການຄ້າຂາຍຄ່ອງຕົວ. ສຳລັບຜູ້ປະກອບອາຊີບ, ການບູຊາຈະຊ່ວຍໃຫ້ທຳມາຄ້າຂາຍຄ່ອງແຄ້ວ ແລະ ມີກຳໄລ. ຂໍ້ຄິດເຕືອນໃຈ, ການບູຊາທີ່ແທ້ຈິງ ທີ່ອາຈານຢ້ຳເຕືອນລູກສິດສະເໝີມາວ່າ, ສິ່ງທີ່ສຳຄັນທີ່ຄວນຈົດຈຳ ແມ່ນສິ່ງທີ່ຄູອາຈານຢ້ຳເຕືອນ, ເຖິງວ່າທ່ານຈະມີຂອງດີ, ຂອງສັກສິດຫຼາຍພຽງໃດກໍຕາມ, ຖ້າຫາກບໍ່ຊອກບໍ່ຫາ, ບໍ່ມີສິນທຳປະຈຳໃຈ, ບໍ່ມີຄວາມເຊື່ອຖືຢ່າງແທ້ຈິງ, ອາໄສແຕ່ສະແຫວງຫາຂອງດີໃຫ້ເພິ່ນຊ່ວຍຢ່າງດຽວກໍບໍ່ມີຄວາມໝາຍ. ທຸກຢ່າງຕ້ອງອາໄສບົນພື້ນຖານຂອງຄວາມດີ ແລະ ຄວາມພາກພຽນພະຍາຍາມຂອງຕົນເອງເປັນຫຼັກ, ຮ່ວມກັບຂອງມຸງຄຸນທີ່ເຮົານັບຖື ຈຶ່ງຈະໃຫ້ຜົນເຕັມທີ່ ແລະ ເປັນສິລິມຸງຄຸນຢ່າງຍິ່ງແກ່ຜູ້ຄອບຄອງ. ຂໍຂອບໃຈ.